ໝາກກົງບໍ່? ໂດຍ. ເອົາແບບກົງໆຊີ້ເນາະ ແລ້ວມາລໍລິນເດ້ ໃຫ້ຊິມັນຢ່ອນນີ້ ໃຫ້ມັນຢ່ອນນ້ຳຕົວນີ້ເນາະ ໃຫ້ມັນຢ່ອນລົງມາໃນນີ້ ແລ້ວກໍຊິເຮັດເຈີຂຶ້ນພີ້ເນາະ. ໂດຍ. ເຮັດຄົດໆຄັດໆ ແລ້ວມາພີ້ແລ້ວ ກໍຄ່ອຍຊິສົ່ງມາໃນໜ້ອຍໜຶ່ງ. ໂດຍ. ສົ່ງມາແລ້ວຄ່ອຍຊິເຮົາແຮກລົງ. ໂດຍ ແຕ່ວ່າເປັນຄອງໜ້ອຍເນາະ. ເຈົ້າ ເຈົ້າ. ເປັນຄອງຢ່າງດຽວເນາະ. ເປັນຄອງໄປ ແລ້ວກໍເຮົາກໍອັນວ່າເອົານີ້ເນຍເທ ອັນວ່າໃສ່ບລັອກ ອັນວ່າອັນນີ້ຮຽບຮ້ອຍ ສາບຮຽບຮ້ອຍກໍຂັດມັນຄັກແນ່ເນາະ. ເຈົ້າ. ເຮັດຢູ່ລຸ່ມ ເຮັດຢູ່ລຸ່ມ ຕົວນີ້ຫັ້ນ ບໍ່ໄດ້ ກາງ ກາງເນາະ ນີ້ ຈະກາງວງດິນນີ້. ໂດຍ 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 ໂດຍ. ຄ່ອຍໆປັບທີ່ລົງ. ໂດຍ. ປັບໃຫ້ມັນໄດ້ກັບ ໄດ້ລະບັບນີ້ເນາະ. ເຈົ້າ. ໄດ້ກັບອ່າງນີ້ເນາະ. ເອີ ຈະແມ່ນແລ້ວ ໃຫ້ມັນໄດ້ເທື່ອໜຶ່ງ. ໂດຍ. ແລ້ວກໍ ຖ້າເບິ່ງຢູ່ນີ້ຕ້ອງຫຼາຍແລ້ວ ນ້ຳຢູ່ພຸ້ນນີ້ຕ້ອງໜ້ອຍ ໜ້ອຍ ຢູ່ພຸ້ນໜ້ອຍ ໜ້ອຍຢູ່ແລ້ວ ໜ້ອຍຢູ່ແລ້ວ ຈັ່ງນັ້ນນະ ທາງນີ້ຫຼາຍ. ເວລາປາເມື່ອຍຫຼິ້ນແລ້ວ ມັນກໍລົງມາໂຮມກັນຢູ່ພີ້. ແມ່ນແຫຼະ ຄືອ້າຍລາວເວົ້ານະ ຊອກຫາກິນແລ້ວມັນເລາະໄປເລາະມາຢູ່. ໂດຍ ແມ່ນໆໆ. ຕົວນີ້ນະ ມັນມີແຕ່ເຂົາຈະຈົ່ງແບບເຮົາປູກຕົ້ນໄມ້. ໂດຍ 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 ໂດຍ. ແຕ່ເວົ້າງ່າຍວ່າ ເຮົາຕ້ອງອັນວ່າ ອັນຕົວນີ້ນີ້ ພື້ນ ອັນຄານຕົວນີ້ນີ້ບໍ່ໄດ້ເທເດ້ນີ້ ຕົວນີ້ເນາະ. ບໍ່ໃສ່ ບໍ່ໃສ່ນ້ອຍເນາະ. ແມ່ນ ຕົວນີ້ບໍ່ໃສ່ ຄານຕົວນີ້ນະ ບໍ່ໃສ່ ບໍ່ໃສ່ ເພາະວ່າເພິ່ນຊິຂຸດຄອງນີ້. ໃສ່ກໍດີບໍ່? ຮະ? ໃສ່ກໍດີ ໃສ່ກໍຕ້ອງໃສ່ເລິກເດ້ລະ. ເອີ ໃສ່ເລິກ ເຮົາໃຫ້ມັນຈອງເດ້ ໃຫ້ມັນຈອງຜາຕົນເມ່ນນີ້. ໂດຍ ໂດຍ ໂດຍ. ຄັນບໍ່ໃສ່ ໃສ່ແມ່ນແຫຼະ ໃສ່ແຫຼະເນາະ. ໃຊ່ ໃສ່ແມ່ນຢູ່ ໃຫ້ມັນຈັບ. ແຕ່ວ່າເຮົາຂຸດໄປແລ້ວກໍພໍດີແຫຼະ ໃຫ້ປາລອຍອອກລອຍເຂົ້າ ພໍດີໃຫ້ມັນອອກລອຍອອກລອຍເຂົ້າໄດ້ ໃຫ້ນ້ຳເຂົ້າໄດ້ ວ່າງ່າຍຊະ. ເອີ ໄປໄດ້ນະ. ໂດຍ. ມັນໄປງ່າຍ. ໂດຍ. ບໍ່ ມັນຂຶ້ນດິນ. ເພາະວ່າມັນບໍ່ທຶນບໍ່ແໜ້ນໃດ. ໂດຍ. ທີ່ຄັນນ້ອຍ ຖ້າຄັນໃຫຍ່ມັນແໜ້ນ. ເຮົາບໍ່ໄດ້ໃສ່ເສົາພ້ອມມັນນະອ້າຍ. ເອີ ກໍບໍ່ໄດ້ໃສ່ເສົາອະ. ໂດຍ ຄັນໃສ່ເສົາ. ເອີ ແມ່ນ ຄັນໃສ່ເສົາເຮັດຄັນນ້ອຍກໍໄດ້. ໂດຍ. ແມ່ນ. ເຮົາບໍ່ໄດ້ໃສ່ເສົາ ມີແຕ່ເອົາ ມີແຕ່ເຮົາອັນເລີຍກໍ່ຂຶ້ນແລ້ວກໍບຸກ. ໂດຍ ກໍກ້ວຍເອົາອອກໂລດນະເອີຍ ນັ້ນນະ ກໍກ້ວຍຫາ. ເຈົ້າ ເຈົ້າ ເຈົ້າ. ໂດຍ ດຽວມັນຊິ ມັນບໍ່ວ່າ ເປັນບັນຫາ. ໂດຍ ຂຸດອອກແລ້ວກໍຊິບໍ່ຍາກດອກ ໃຫ້ເພິ່ນນັ້ນປູກໃໝ່ ຫາໝ່ອງປູກໃໝ່. ເພາະບໍ່ວ່າດອກ ເຂົາຊິສັບຖິ້ມ ເຂົາຂຸດອອກໃຫ້. ໂດຍ ຂຸດອອກແລ້ວຫາໝ່ອງປູກ. ນີ້ມັນຖືກ ໂດຍ ທີ່ແລ້ວເວີຍ. ແມ່ນ ເສັ້ນມັນ. ໂດຍ ອອກໝົດແລ້ວ. ອັນນີ້ນີ້ 2 ແມັດ 50 ແມ່ນບໍ່? ເຈົ້າ ເຈົ້າ. ໂອເຄ ໂອເຄ ໂດຍ ໂດຍ. ເປັນງາມ ເພາະແບບວ່າ ກໍເຮົາຊິຢາກ ອັນວ່າມາພີ້ນີ້ ພຸ້ນມັນນ້ຳມັນຢູ່ສູງແດ່ ມັນໄຫຼລົງມາພີ້ມັນຕ່ຳແດ່ນະ. ແລ້ວກໍເຮົາໃສ່ນ້ຳເປັນ ໂດຍ ມາເລີຍນ້ຳຕ່ຳ. ໂດຍ. ເໝາະສົມເລີຍ. ເຫຼັກເສັ້ນກໍມັນມີຫຼາຍຢູ່ ມີແຕ່ວ່າເອົາມາໃສ່ໂລດແຫຼະ ໃສ່ພວກນີ້ກໍຕ້ອງໃຫ້ມາໃສ່ໂລດ. ມັນມີຍັງເຫຼືອຈັກເສັ້ນບໍ່ນີ້? ຫຼາຍເສັ້ນຢູ່ເດ້ເນາະ. ຫຼາຍຢູ່. ໂດຍ ແຕ່ວ່າເອົາໃສ່ສອງອັນເລີຍ ອັນທີ່ຄັນນີ້. ໂດຍ. ເຂົາທຳນຽມຢູ່ບໍ່? ເອີ ຈະໄດ້ອ້າຍ ຂໍຖາມແດ່ ຂໍໂທດ. ໂດຍ. ບ້ານເກີດເມືອງນອນຢູ່ໃສ? ຢູ່ເຊໂນ. ເຊໂນນີ້? ໂດຍ ຢູ່ອຸທຸມພອນນີ້. ບໍ່ ຟັງສຽງຄົນໜຶ່ງ ຄົນສຸວັນ. ໂດຍ ບໍ່ໄດ້ຢູ່ທາງອື່ນທາງໄກດອກ ຢູ່ໃກ້ໆກັນນີ້ແຫຼະ ແຕ່ວ່າໄປມາເບິດຊຸໝ່ອງນີ້ລະ. ເຊໂປນນີ້ໄປແທບຈະວ່າສູ່ບ້ານແຫຼະ ວິລົງວິລະໄປຫຼາຍບ້ານຄືກັນ ເຮົາກໍເບິດຊຸເມືອງເລີຍນະ ເມືອງສະຫວັນນະເຂດນີ້ ເບິດຊຸເມືອງແຫຼະ ໄປຊ່ອຍຜູ້ຍາກນີ້ແຫຼະ ເພິ່ນກໍແລ້ວແຕ່ຜູ້ໃຫຍ່ເພິ່ນ ເພິ່ນໃຫ້ຊ່ອຍໄປ ເຮົາກໍຊ່ອຍ ຊ່ອຍຄົນດຸຄົນໝັ່ນ ຄົນຂະຫຍັນ ເຮັດວຽກເຮັດງານເພິ່ນກໍຊ່ອຍ. ອັນວ່າຄ້ານນອນເວັນຢູ່ກໍແລ້ວແຫຼະ ຊ່ອຍນອນເວັນນີ້ບໍ່? ຊ່ອຍນອນເວັນຢູ່ກໍບໍ່ໄດ້ແຫຼະ ເຮັດຫຍັງກໍຕາມແຕ່ຢາກ ເຮົາບໍ່ມີທຶນມີຮອນເນາະ. ໂດຍ. ເຂົາຊ່ອຍເວລາເຮົາບໍ່ມີທຶນມີຮອນ. ໂດຍ. ບໍ່ມີ ແຕ່ວ່າ ໄດ້ ຊ່ວຍເຫຼືອ ຊ່ວຍເຫຼືອບໍ່ມີຫຍັງ. ໂດຍ ເຫັນວ່າເພິ່ນໄປຊ່ວຍເຫຼືອແລ້ວ ບໍ່ເຮັດຫຍັງກໍເພິ່ນກໍບໍ່ຢາກຊ່ອຍກັນໄດ໋ ນັ້ນກໍໄດ້. ເອົ້າ ບໍ່ມີລາຍໄດ້. ໂດຍ ຕ້ອງດຸຕ້ອງໝັ່ນຕ້ອງຂະຫຍັນ ເຫັນເພິ່ນຊ່ອຍເຮົາແຮງຢາກໄດ້ຢາກມີ ແຮງເພິ່ນແຮງຢາກຊ່ອຍ ເຂົາຊ່ອຍໄດ້. ໂດຍ ຄືເພິ່ນໄປຊ່ອຍແລ້ວບັດ ນອນນີ້ເລິກແທ້ວະ. ຮະ ເລິກບໍ່? ວິດບໍ່? ບໍ່ວິດດອກອ້າຍ ເອົາອອກໂລດ ສັບອອກໂລດ ສັບອອກໂລດ ດຽວມັນບໍ່ວິດ. ມັນ ລິກແທ້ໃດ ສັບເລີຍເນາະ. ສັບເລີຍ ມັນເລິກກໍສັບຖິ້ມໂລດ. ເລື່ອງມັນບໍ່ງາມປານໃດ. ໂດຍ ນັ້ນແຫຼະ ສັບຖິ້ມໂລດ. ໂດຍ ໂຕທີ່ມັນງາມຫັ້ນແຫຼະ ມີແຕ່ວ່າໂຕມັນງາມເຮົາຕັດແລ້ວເຮົາໄປປູກໃໝ່. ເອີ ແມ່ນ. ໂດຍ ມັນຈັ່ງບໍ່ນີ້ ພໍດີໄດ້ໃຫ້ມັນມີອັນວ່າຮົ່ມແດ່ ຮົ່ມກ້ວຍພໍດີ ອັນວ່າກົບຊົນແດ່. ຢູ່ທາງນີ້ນີ້ມີລ້ຽງຢູ່ບໍ່ ກົບ ອັນກົບປາຫຍັງຊີ້ອ້າຍ ເພິ່ນລ້ຽງຢູ່ບໍ່? ກໍລ້ຽງຢູ່ ເຂົາແບບວ່າມັນບໍ່ມີທຶນຮອນນະບໍ່? ອໍ ເວົ້າງ່າຍວ່າ ຄື ມັນວຽກຫຼາຍໄປແລ້ວ. ໂດຍ ວຽກມັນ ມັນບໍ່ມີເວລາ ດູແລມັນ. ໂດຍ ໂດຍ ຄືຄັນວ່າເຮົາມີເວລາກະລ້ຽງກະພໍໄດ້ກິນຢູ່ພີ່ນ້ອງເອີຍ ບໍ່ຈຳເປັນວ່າຊິໄດ້ຂາຍປານໃດ ກະພໍໄດ້ຢາກໄດ້ກິນນີ້ແຫຼະ. ແມ່ນ ທາງນີ້ກົບຂຽດຍັງຫາຍາກຢູ່ທາງນີ້. ແມ່ນ ແມ່ນ ມີແຕ່ຢູ່ໃນນາພວກຂ້ອຍແຫຼະ ເຂົາຫາໄດ້ກະ ເວົ້າງ່າຍວ່າ ໝູ່ຜູ້ນັ້ນຈັບຜູ້ນີ້ຈັບ ມັນກະບໍ່ຍັງໜ້ອຍເນາະ. ແມ່ນໆ ພວກມັນຊິ ກົບມັນຊິໄຂ່ກໍບໍ່ມີແຫຼະ ຝົນຕົກມາລ້ຳເທື່ອນີ້ ເຂົາເອົາແມ່ມັນໄປເລີຍ ເບິດແລ້ວ ເບິດແລ້ວ. ບໍ່ຄືຢູ່ບ້ານທາງບ້ານນ້ອງນີ້ບໍ່ອຶດເລີຍ ກົບ ບ້ານທາງບ້ານນ້ອງບໍ່ອຶດ ກົບທາງເຊໂນພຸ້ນ ບໍ່ແມ່ນເຮົາຕ້ອງເວົ້າດອກ. ຝົນຕົກມານີ້ມັນຮອດເດືອນ 6 ເດືອນ 7 ເດືອນ 6 ເດືອນ 5 ເດືອນ 6 ນີ້ ຝົນຕົກມານີ້ປະມານບ່າຍ 3 ໂມງກາງຄືນ ບ່າຍ 4 ໂມງນີ້ ບໍ່ແມ່ນເຮົາຕ້ອງເວົ້າດອກ ຍ່າງເຕະເອົາ ແມ່ນຄົວ ເອົາເປັນກະສອບກໍໄດ້ນະ ໃສ່ ຍຸບເອົາກໍບໍ່ໄດ້ ຍຸບຢ່າງດຽວ ເຂົາບໍ່ໄດ້ ເຂົາບໍ່ເອົາແຫຼມແທງ ເອົາແນວເຮົາເຮັດແນວຍິງເຮົາບໍ່ໄດ້ນະ. ຢູ່ບ້ານນະ ບໍ່ແມ່ນຕ້ອງເວົ້າ ມັນໂຄມກັນຮອດຕີ 3 ຕີ 4 ແລ້ວມັນໂຄມກັນນະ ໂຄມມັນບໍ່ໄດ້ຢ້ານເຮົາເລີຍ. ກົບຢູ່ບ້ານພີ່ນ້ອງເອີຍ ບໍ່ແມ່ນວ່າຕ້ອງເວົ້າ ບໍ່ແມ່ນວ່າຕ້ອງຂີ້ຄຸຍຂີ້ໂມ້ດອກ. ຈັກໜ້ອຍນີ້ ເດືອນນີ້ເດືອນ 8 ເດືອນ 9 ນີ້ ລູກມັນອ້າຍ ບາດນີ້ລູກມັນໃຫຍ່ນີ້ ໂຕສ່ຳ 2 ນິ້ວ 3 ນິ້ວນີ້ນະ. ເອີ ມັນຢູ່ຕາມໄຮ່ນາ ຢູ່ຕາມໄຮ່ນານັ້ນພີ່ນ້ອງເອີຍ ບໍ່ໄດ້ເວົ້າອັນນັ້ນ. ເຂົ້ານາຂອງລາວເລີ່ມຕິດນະ. ໂດຍ ເຂົ້າເລີ່ມຂຽວນີ້ ຍາມເຂົ້າຂຽວນີ້ ຝົນຕົກມາແລ້ວມັນນ້ຳຖ້ວມໄຮ່ນາ ມັນຂຶ້ນມາກະແທນານີ້ ນຶກວ່າດອກໄຟ ຕາມັນຮຸ່ງສະລຶຢູ່. ບໍ່ແມ່ນ ບໍ່ພຽງ ຂ້ອຍກໍເອົາເມຍຢູ່ທາງພຸ້ນ ເອົາເມຍຢູ່ທາງເມືອງພີນ ໃກ້ກັບພະລານ ຫຼາຍໜ້ອຍແລ້ວທາງພຸ້ນເນາະ. ກົບຫຼາຍທັງເມືອງພີນ ຕັ້ງແຕ່ເມືອງພີນລົງໄປຮອດພະລານ ແມ່ນ ກົບນະພໍໄດ້ກິນ ເວົ້າງ່າຍໆ ຊະບໍ່ອຶດ. ກົບຫຍັງກໍ ຖ້າລາວຂຽດເນາະ ກໍຕ້ອງ ທະເລວ່າຂຽດກະປອກກະປາດ ເຂົາກໍຈັບ ຂຽດກະປາດ ເຂົາບໍ່ກິນ ເອົາກະສອບໄປໂຕ່ງເອົາໂລດນະ. ບໍ່ມັນໄຂ່ກອງ ບໍ່ໄດ້ກອງພີ້ນີ້ ພີ້ນີ້. ໂດຍ ນີ້ ທາງພຸ້ນ ເຂົ້າໃຈ ຂ້ອຍກັບເອົາເມຍຢູ່ນີ້ ອາລວຍເມືອງພີນນີ້. ອໍ ບ້ານອາລວຍ. ເຈົ້າ. ໂດຍ ອ້າຍເປັນຄົນຢູ່ບ້ານໃດຈ້ານະ? ບ້ານເກີດເມືອງນອນຢູ່ກະດັບ. ເອົາບ້ານກະດັບນີ້ເລີຍ. ເຈົ້າ. ຜູ້ໄທບໍ່? ຢູ່ລາວ. ບໍ່ແມ່ນຜູ້ໄທບໍ່ ອ້າຍເປັນ ໄທ ເຊື້ອສາຍໄທເບິດ. ຜູ້ໄທເນາະ ກະດັບນີ້ເນາະ. ແມ່ນ. ຜູ້ໄທ ຢູ່ບ້ານກະດັບເປັນຜູ້ໄທ ບ້ານເຟືອງຜູ້ໄທເນາະ. ເຈົ້າ ກໍມັນມີປົນນະ ປົນອັນນີ້ນະ ປົນອັນນີ້ນະ ແລ້ວຂ້ອຍມີເຊື້ອຊາດນະ ແຕ່ວ່າພໍ່ແມ່ຂ້ອຍເຊື້ອຊາດໄທ. ຄົນຫຍັງກັນຄົນ ຂໍໃຫ້ວ່າຢູ່ນຳກັນມີຄວາມຮັກຄວາມແພງ ຄວາມ ເຊື່ອຖືກັນນັ້ນແຫຼະ ຕໍ່ກັນແລ້ວມັນບໍ່ໄດ້ຍາກຫຍັງເນາະ. ເຈົ້າ ເຈົ້າ ແມ່ນ ໃຫ້ເຂົາເຈົ້າໄປຊື້ເປັບຊີຢູ່ ມາໃຫ້ອ້າຍເພິ່ນ ພີ່ນ້ອງເອີຍ ຍາມແລງໆ. ອ່ະ ເນາະ ກາບທັກທາຍສະບາຍດີເດີເພິ່ນເດີ. ໂດຍ ອ່ະ ສະບາຍດີເດີຊາຍເດີ. ໂດຍ ບໍ່ໄດ້ມາຄຸມເບິ່ງງານເລີຍ ເພາະວ່າໄວ້ເນື້ອເຊື່ອໃຈແຫຼະພີ່ນ້ອງເອີຍ ເຮັດໄດ້ຢູ່ດອກ ມັນບໍ່ຍາກປານໃດດອກອັນນີ້ວ່າ. ໂດຍ ງານຂ້ອຍເຮັດຢູ່ແຕ່ກ່ອນ ດຽວນີ້ຂ້ອຍຢາກຈະລົງໄປຫາເພິ່ນຢູ່ ຫົວໜ້າຂ້ອຍຢູ່ສະຫວັນນີ້ລະ ເມົາແຖວສະຫວັນ ແຖວສະຫວັນຕັດ ໄດ້ວຽກງານ. ແຕ່ກ່ອນຂ້ອຍລົງໄປເພິ່ນມອບໃຫ້ເປັນຄັນລົດ ໂດຍ ໄປຂີ່ໄປວຽກ ເພິ່ນໃຫ້ລົດມອບໃຫ້ຄັນໜຶ່ງ ແຕ່ບັດນີ້ເພິ່ນໃຫ້ຂ້ອຍຂຶ້ນມາເອົາໃບຢັ້ງຢືນ ແລ້ວຂ້ອຍຂຶ້ນມາແລ້ວຂ້ອຍບໍ່ກັບເລີຍ ບໍ່ໄດ້ລົງໄປເລີຍ. ເພິ່ນຫັກເງິນເຄິ່ງໜຶ່ງ ບໍ່ໃຫ້ຊ້ຳເງິນເດືອນ ດຽວເຮົາບໍ່ລົງໄປ. ແລ້ວຂ້ອຍຈະລົງໄປຫາເພິ່ນຢູ່ ຫົວໜ້າປ່ຽມນີ້ ຢູ່ສະຫວັນນີ້ ປ້ຳນ້ຳມັນລົງອັນ ທາງລົງອັນຂ້າມມຸກນີ້ເດ້. ອໍ ແລ້ວເຮົາໄປ ໂດຍ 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 ຂວາມືນີ້ ພວກຂ້ອຍເລີຍເຮັດນະ. ອັນວ່າທາງ ອັນວ່າຂົວມິດຕະພາບໄທລາວນີ້ ຈຳໄດ້ແລ້ວ. ໂດຍ ໂດຍ ຂອງຄົນໄທ ໂດຍ ໂດຍ ຂ້ອຍນີ້ແຫຼະເຮັດ. ໝາຍຄວາມວ່າຜ່ານງານມາຫຼາຍແລ້ວເນາະ ອ້າຍເນາະ. ໂອ້ ບໍ່ໄດ້ຜ່ານງານນີ້ ງານຈົນບໍ່ໄດ້ວ່ານະ ຈົນວ່າບໍ່ມີຮອດນັ້ນ ຄວາມຮູ້ນີ້ບໍ່ເອົາໄດ້ຢູ່ດອກ ໃສ່ແວ່ນ ໃສ່ຫຍັງ ໃສ່ຕັ້ງຫຍັງຕັ້ງໃໝ່ໝົດ ໂດຍ ຕັ້ງເອງໝົດເລີຍ. ເຊື່ອໜ້າເຊື່ອໃຈ ຈົນມອບລົດໃຫ້ໄປຄຸມງານ ແບບຄຸມໝູ່ ແບບວ່າແລ້ວກໍຄຸມງານເລີຍນະ. ໂດຍ ມອບງານໃຫ້ຂ້ອຍເລີຍ ມີຫຍັງກໍມີແຕ່ໂທເຊັກ ໂທຫາເພິ່ນແລ້ວກໍ ໄດ້ເນາະ. ໂດຍ ສັ່ງເຄື່ອງຂອງຫຍັງກໍຂ້ອຍໄດ້ວ່າລຽບຮ້ອຍ ບໍ່ໄດ້ຜິດພາດ ບໍ່ໄດ້ຜິດພາດຈັກເທື່ອ ຂ້ອຍເຮັດນະ. ມັນຢາກຫົກແດ່ພີ່ນ້ອງເອີຍ ອັນນີ້ກໍໄດ້ ໂດຍເນາະ ປ່ອຍມານີ້ກໍ ອັນນີ້ ເພາະວ່າບໍ່ຢາກໃຫ້ເພິ່ນເຮັດຕິດກັນໝ່ອງນັ້ນ ໃຫ້ຄອງນ້ຳໄດ. ໂດຍ ຂອງນ້ຳໄຫຼໄປ ເວົ້າບໍ່ໄດ້ດອກ ມື້ໜ້າຫ້າຫົກໄປ ເພື່ອມັນດີຂຶ້ນ ກໍຂະຫຍາຍອອກໄປແລ້ວ ຊິເຮັດຕາໜ່າງອ້ອມເອົາ ກົບປານໃດໃສ່ ເອົາຕາໜ່າງອ້ອມເອົາ ອັນວ່າເອົາອັນນີ້ເດ້ ເອົາອັນວ່າ ເອົາຜ້າແຍງ ແລ້ວກະເຮົາກະເອົາຍ່າງອັນຕາໜ່າງອ້ອມເອົາ ຄັນວ່າບໍ່ຕາໜ່າງອ້ອມແລ້ວ ໝາຫຼາຍຊີ້ນະ ບໍ່ໄດ້ເຫຼືອຫຍັງ. ເອົາຕາໜ່າງແລ້ວກໍເອົາແຍງມາອ້ອມອີກ. ໂດຍ. ຢາກຊື້ແປັບ ເອົາແບບແປັບ ເອົາທໍ່ແປັບນີ້ ເພາະຢ່າງນີ້ໃຫຍ່ໆ ມາແລ້ວຕັດໆໆ ວາງໆ ມ້ຽນໃຫ້ມັນເຂົ້າໄປລີ້. ໂດຍ ກະເບື້ອງແຕກກໍໄດ້ໄອ້. ກະເບື້ອງມັນຍັງຍາກ ອັນນີ້ເຮົາມາເລ່ນນີ້ແລ້ວ ເອົາຊາຍຫຸ້ມມັນເຢັນ. ໂດຍ. ເຂົ້າໄປລີ້ ພໍສົນດີ. ເຈົ້າ ເຈົ້າ ເອົາ ຂອບໃຈ ຂອບໃຈ. ເປັບຊີ ຍາມແລງໆ ບືນມື້ໃດຊິໄດ້ເທຄານເນາະ ໃຊ່ເນາະ. ໂດຍ ມື້ນີ້ມັດລວດນີ້ ເຮັດອັນນີ້ໃຫ້ເຮົາໃໝ່ ອັນໂຕນີ້ຊິໄດ້ແປງໃໝ່ເດ້ນ້ອຍເນາະ. ແປງໃໝ່ໃຫ້ນ້ອງເດີ ເຮັດໃສ່ ໃຫຍ່ໆ ເຮົາກໍອອກ. ໂດຍ ເອົາອອກມາທາງນີ້ກໍໄດ້ ເອົາອອກມາທາງໃນພີ້ກໍໄດ້ ຄັນວ່າຢ້ານມັນຕິດຕົ້ນກ້ວຍໂຕນັ້ນກໍອອກມາທາງໃນພີ້. ໂດຍ ອອກມາ. ບໍ່ ຈະໄດ້ຂ້ອຍຊິແປງດອກ. ເພິ່ນແປງນີ້ໄປທ່ານດອກ. ແລ້ວກໍແປງຄືນ. ໂດຍ ໂດຍ ມາເນີ້ຍ ຄືນນະພີ່. ປູກໄດ້ແລ້ວຊັ້ນນະ ນີ້ກໍປູກນີ້ ໂຕນີ້ນີ້ ນີ້ ແມ່ນເບິດເລີຍນະ. ໂດຍ ເອົາ ສະບາຍດີເດີພໍ່ໄກ່ເດີ. ເປັນຈັ່ງໃດໝູນ້ອຍເຮົານະ ບໍ່ທັນໄດ້ເກືອລະຫວາ? ເອົາ ຍັງເມຍ ອັນນັ້ນ. ບໍ່ຟ້າວເກືອກໍໄດ້. ເອີ ຟ້າວເກືອເນາະ. ໂດຍ ບໍ່ຟ້າວເກືອກໍຢ່າ ມື້ອື່ນຈັ່ງເກືອກໍໄດ້. ມື້ອື່ນຈັ່ງເກືອ. ອັນນີ້ຫຍັບມາພີ້ເນາະ. ບໍ່ ຄານໃຫຍ່ກາງ. ເຮັດຄານ ເຮັດຄານ ເຮັດສອງອັນເດ້ ບໍ່ໄດ້ເຮັດອັນດຽວ. ເຮັດສາມ ເຮັດທີດຽວມັນກໍບໍ່ແໜ້ນແລ້ວ. ເຮັດໃສ່ເຫຼັກສອງອັນ. ມັນແຕກໃນເວລານັ້ນ ເຈົ້າຊິຕ້ອງໃສ່ຄານລູກ ໃຫ້ມັນແໜ້ນ. ບໍ່ແຕກດອກ ເອົາກໍ່ຂຶ້ນມາບໍ່ແຕກດອກ ບໍ່ໃສ່ກໍໄດ້ຄານເທິງນະ. ເພາະວ່າຢູ່ບ້ານກໍເຂົາເຈົ້າກໍບໍ່ໄດ້ໃສ່ ແຕ່ວ່າເວລາໂບກໃຫ້ມັນໜາໆ ໜ້ອຍໜຶ່ງເນາະ ໃສ່ເນາະ. ໂບກແລ້ວຂັດມັນອີກ. ໂດຍ ໂບກມັນ ໂອ້ຍ ຊຸ່ມເລີຍ. ແລ້ວກໍມັນໄດ້ເບິດຮຽບຮ້ອຍ ເຮົາກໍເອົາປູນຂາວມາໂຮຍ ປ່ອຍນ້ຳເຂົ້າບາດນີ້. ຕັ້ງໂຄງພຸ້ນ ເຮົາຂັດມັນລະອຽດ. ໂດຍ ມັນກໍຊິອັນນີ້ ແຕ່ບໍ່ໂຕນັ້ນນະໃຫ້ເຄຍ ອັນນີ້ແຫຼະ ກໍບໍ່ຕ້ອງເທພື້ນໂຕລຸ່ມນະ. ໂບກກ່ອນ. ໂດຍ ແມ່ນ. ໂດຍ ວ່າອັນໂຕລ້ຽງກົບນະ ບໍ່ຕ້ອງເທພື້ນກໍໄດ້. ໂດຍ ປັບໃຫ້ມັນສະເໝີ ໃຫ້ມັນປັບມັນສະເໝີແລ້ວ ອັນວ່າດຽວນ້ອງຊິນີ້ ກົບນະບໍ່ຍາກດອກ ກົບນະ ເຮົາເອົາຊື້ກະຊາມມາ. ອັນນີ້ໃຫ້ຫຍັບມາຂ້າງໃນ. ໂດຍ ຫຍັບເຂົ້າມາທາງໃນພີ້ກໍໄດ້ດອກອ້າຍ. ບໍ່ ມັນບໍ່ ທາງນອກນີ້ບໍ່ຈຳເປັນກໍໄດ້. ໂດຍ ບໍ່ຈຳເປັນໃສ່ກໍໄດ້. ໂດຍ ອໍ ບໍ່ຈຳເປັນໃສ່ແປ້ນນີ້ບໍ່? ເຈົ້າ ເຈົ້າ ແມ່ນແລ້ວ ມັນໄດ້ເຄິ່ງຝາແລ້ວໂຕນີ້. ເຮົາໃສ່ເຕັມຝານີ້ ເຕັມອັນ. ແມ່ນໆ. ງາມ ມີແຕ່ເອົາເຮົາໄປຕີ ນີ້ໆ ເອົາທ່ອນ. ໂດຍ ຕີໃສ່ແບບບ່ອນມັນຕ່ຳຫັ້ນ. ໂດຍ ໂດຍ ແມ່ນໆ. ມັນເຈື່ອນໄປເດ້. ແມ່ນແຫຼະ ແມ່ນແຫຼະ. ມັນໄດ້ຝາໂຕນີ້ແລ້ວ. ໂດຍ ໂດຍ. ເຮັດໂຕນີ້ ໂດຍ ແລ້ວປັບ. ໂດຍ ແມ່ນຢູ່ດອກ ແມ່ນ. ມັນບໍ່ໄດ້ເສຍອັນ. ໂດຍ ໄດ້ຢູ່ ໄດ້ຢູ່. ແມ່ນລະ ແມ່ນລະ. ຂ້ອຍເຄີຍເຮັດຜ່ານມານະ. ໂດຍ. ໃຫ້ໃສ່ແປ້ນມັນຊິອອກເທົ່າໃດບາດນີ້ ພໍ່ທ່ານເຈົ້າ ຊິງັດອອກເປັນບໍ່? ມັນບໍ່ໄດ້ອອກງ່າຍເລີຍ ຊິງັດແປ້ນ ຊິຂຸດໜີອອກ. ໂອ້ ແມ່ນເອີຍ ບໍ່ແມ່ນແນວ ເຂົາເຄີຍຜ່ານງານມານະ. ພັກຜ່ອນແລ້ວບໍ່ ແຕ່ເຊົ້ານີ້ບໍ່? ພັກຜ່ອນແລ້ວບໍ່ແຕ່ເຊົ້ານີ້? ຫາໂຕ ຫາແປ້ນຊັ້ນບໍ່? ບໍ່ ນີ້ເອົາຄັນນີ້ ແປ້ນຄັນນີ້ ປະມານເຄິ່ງນີ້ ນີ້ເອົາເຄິ່ງນີ້ ແປ້ນຄັນນີ້ ແປ້ນ ສອງສາມຄັກ. ນີ້ແປ້ນຊັ້ນນີ້ ແປ້ນນີ້ກໍໄດ້ນີ້ ນີ້. ເຈົ້າເຮັດຕົວນັ້ນກ່ອນ ເຮັດມາເທຄານລຸ່ມກ່ອນ ໃຫ້ມັນຕ້ອງຄັນເທິງນີ້ ມາເທຄານລຸ່ມກ່ອນ. ສະບາຍ ຍັງບໍ່ຕ້ອງຄັນເທິງ. ແປ້ນເບິດແລ້ວວ່າ ແປ້ນນີ້ຍັງວ່າ ແປ້ນນີ້ຍັງຕິ. ແປ້ນໂຕສັ້ນນີ້ ມັນແປ້ນໄມ້ອັດນີ້ ແປ້ນສັ້ນຍັງກວ່າ. ບໍ່ມີບໍ່ຊະ? ມີຢູ່ນະ ໂຕທີ່ເພິ່ນເທເຮືອນໄດ້ຊະ ອ້າຍໄຊ ໂຕທີ່ເພິ່ນເທເຮືອນມື້ນັ້ນນະ ໄປຫາເບິ່ງ. ນີ້ມັນບໍ່ທັນໄດ້ຊື້ນີ້ ເບິ່ງ. ໂດຍ. ມັນຫາຄານີ້ ຄືບໍ່ເຄີຍເຫັນນະ ປັບ ໂອ້ ຕ້ອງເປັນຫ່ວງ. ບໍ່ຕ້ອງຫ່ວງສັນ. ໂອ້ຍ ຢ່າເວົ້າດອກ ຄັນເວົ້າກໍວ່າອັນນັ້ນດອກ. ໂອ້ ຄືເຈົ້າຄືບໍ່ມີງານເຮັດ ບໍ່ມີ ເອົາຕົງ ໄອ້ຊາຍ ໄອ້ຊາຍ ໄອ້ຊາຍຄືເກັບກ່ອນ. ເຮົາບໍ່ໄດ້ສູ້ໄປຫາມັນ. ໂດຍ. ເຮັດຊື່ເນາະ. ໃຫ້ຊັດເຈນລະ ມື້ໜ້າກໍ ບໍ່ ຄວາມ ມີຕໍ່ອີກ. ໂດຍ ໄປງານ ເຮົາເຮັດ ອັນວ່າ ມັນເຮັດບໍ່ໄດ້ ເຮັດນີ້ແລ້ວ ແລ້ວກໍຍັງມີວຽກໃຫ້ເຮັດຕໍ່ຢູ່ດອກ ຫຼັງຄາຫັ້ນນະ ຄອກໝູນີ້ນະ. ໂດຍ ໄດ້ຢູ່ບໍ່ເຮັດຫຼັງຄາ? ໄດ້ ໂອ້ຍ ເປັນຫຍັງ ເຂົາເວົ້າຕັ້ງແສງ ອັນເຮັດຫຍັງໄດ້ໝົດນະ ແລ້ວໃຊ້ລະບົບໄຟເຮັດກະ ໂດຍ ຕ້ອງແວ່ນ ໃສ່ແວ່ນ ໃສ່ມີແວ່ນແກ້ວ ເພິ່ນກໍເຮັດຢູ່ສວນ. ໂອ້ ນະ ເຮັດບໍ່ໄດ້ກໍໄດ້ນະ ບໍ່ ພໍໄດ້ ພໍໄດ້ ເວົ້າງ່າຍໆຊະເນາະ. ພໍໄດ້ ພໍໄປ. ໂດຍ ໂດຍ ອັນນີ້ກະ ໂຕນີ້ໂຕຄອກໝູ ພີ່ນ້ອງເອີຍ ໂຕນີ້ຄອກໝູ ກໍຍັງບໍ່ທັນໄດ້ຊື້ໝູມາລ້ຽງດອກ ໃຫ້ພໍ່ໄກ່ປະເດີມກ່ອນແລ້ວຮະ. ແຕ່ເຄື່ອງມືນີ້ມັນບໍ່ທັນສະໄໝ ເຄື່ອງມືເຮົາ ເຮົາບໍ່ໄດ້ເຮັດວຽກ. ສ້າງຕ້ອງເຮັດຄັກແລ້ວ ມາດຕະຖານແລ້ວ ເທື່ອໜ້າຍັງມີເຂົາໃສ່ອີກ. ເຮົາເຮັດຄືວຽກເຮັດປະນີ້ ເຮົາໄດ້ເທື່ອໜຶ່ງ ເຮົານີ້ໄປເຮັດຂາປະຈຳເລີຍ. ອັນນີ້ບໍ່ໄດ້ສູງໄດ້ຕ່ຳນະ ວ່າໃຊ້ພໍດີແລ້ວວ່າເນາະ ກັບຄານນະເນາະ ສ່ຳກັນໄດ້ເນາະ. ເອົາຂີ້ດິນມາຊຸກນູນນີ້ຕົວນັ້ນ. ນີ້ລົງເນາະ. ບໍ່ ເພິ່ນຂຸດທາງນີ້ສູງຕ່ຳລົງເລີຍ ແມ່ນເນາະ ໃຊ່ເນາະ ຂຸດຕ່ຳລົງໄປເລີຍເນາະ. ຂຸດຕ່ຳ. ໂດຍ. ຂຸດຕົວນີ້ລົງເນາະ. ບໍ່ໄດ້ ເພິ່ນແປງເອງເນາະ ເພິ່ນຊິ ເພີ່ມປັບ ເພິ່ນກໍ່ກ່ອນບໍ່ ໃຊ່ ກໍ່ກ່ອນຈັ່ງເທພື້ນຕາມຫຼັງມັນບໍ່. ເຈົ້າ ເຈົ້າ ແມ່ນ ເຮົາເທຄານແລ້ວກໍເຮົາ ກໍ່ໜ້ອຍເນາະ. ຂຶ້ນ. ກໍ່ແລ້ວໂບກ. ກໍ່ແລ້ວໂບກແລ້ວຈຶ່ງເທພື້ນ. ໂອ້ ໂດຍ ໂດຍ ອັນປູນຂາວທີ່ຂ້າເຊື້ອນີ້ ເພິ່ນໄປຊື້ຢູ່ໃສວ່າປູນຂາວນີ້ວະ? ຈັ່ງວ່າເດີ ມີແຕ່ຕິດຕໍ່ນຳເຂົາແບບນຳອັນນີ້ແຫຼະ. ໃນເຟສບໍ່? ພວກອັນນີ້ ພວກຫວຽດນີ້ແຫຼະ ພວກເຮັດງານອັນນີ້ ເຈົ້າພາລະອັນນີ້. ເຮົາຕ້ອງຂ້າເຊື້ອເດ້ ຄັນບໍ່ຂ້າເຊື້ອນີ້ປາຕາຍເບິດ ເອົາມາປ່ອຍເທົ່າໃດກໍຕາຍ ເພາະວ່າ ໂອ້ ເອົາໃຫ້ໄດ້ ຈະວ່າຕາຍ. ມັນປູນນີ້ອ້າຍ. ປູນ ປູນນະ ມັນຕ້ອງຂ້າເຊື້ອກ່ອນເນາະ ອ້າຍໄຊເນາະ ເພາະວ່າປູນມັນ ນີ້ນະ ຢູ່ວັດຂ້ອຍບໍ່ໄດ້ຂ້າເຊື້ອເດ້. ຮະ? ຢູ່ວັດບ້ານຂ້ອຍ ຂ້ອຍເຮັດ ຂ້າ ຈັ່ງໃດກໍຂ້າຢູ່ແລ້ວລະ ເຮົາວ່າ. ບໍ່ເຫັນຕອນເຂົາຂ້າ. ຂ້າ ຂ້າ ບໍ່ຊັ້ນເພິ່ນກໍບໍ່ຂ້າເຊື້ອ ເພິ່ນກໍປ່ອຍນ້ຳໄວ້ເປັນເດືອນພຸ້ນ ເພິ່ນຈັ່ງປ່ອຍປາລົງໄດ້ ຄັນວ່າຊັ້ນນະ ຈົນໃຫ້ຕະໄຄນ້ຳຂຶ້ນພຸ້ນແຫຼະ. ໂດຍ ເພາະວ່າເຮົາຕ້ອງເອົາປູນຂາວໂຮຍປະສົມນ້ຳນັ້ນ ໃຫ້ປູນຂາວ ອັນນີ້ ຄັນບໍ່ຊັ້ນນັ້ນ ໂອ້ຍ ປ່ອຍລົງໄປ ປາຄາວດຽວມັນກໍນັອກ ກໍນັອກແຫຼະ. ຄືບ່າວຈັນນັ້ນວ່າເພິ່ນເຮັດຢູ່ເຮືອນນ້ອງງາມຫັ້ນ ປາຕາຍມື້ລະ 10 ປາຍ ມັນຕາຍແລ້ວ ເພາະວ່າມັນບໍ່ໄດ້ເອົາປູນຂາວຂ້າເຊື້ອເດ້ ຄັນວ່ານັ້ນນະ. ບໍ່ຊັ້ນກໍເພິ່ນປ່ອຍລວມກັນ ປ່ອຍລວມກັນຫຼາຍກໍບໍ່ໄດ້ເດ້ປານີ້. ບາງຄົນຊິວ່າຄືເຮັດນ້ອຍແທ້ ອັນນີ້ນີ້ຄື ຊ່ຳນີ້ນີ້ລ້ຽງປາດຸກໄດ້ເທື່ອໜຶ່ງ 400-500 ພຸ້ນນະ ຄັນນ້ຳໄຫຼນີ້. ແມ່ນ ເປັນພັນກໍໄດ້ເດ້. ຄືເຮົາລ້ຽງນະ ມັນເປັນລະບົບນ້ຳໄຫຼນີ້ ຄາວດຽວໃຫຍ່. ແມ່ນ ເປັນລະບົບນ້ຳໄຫຼບໍ່ນີ້? ລະບົບນ້ຳໄຫຼແຫຼະອ້າຍ. ໂອ້ ລະບົບນ້ຳໄຫຼແລ້ວ ຖືວ່າໃຫຍ່ໄວ. ໂດຍ. ປ່ຽນນ້ຳ 20 ເຊັນ ເປີດນ້ຳ. ໂດຍ ເພື່ອນ້ຳຂຶ້ນມາປະມານ 20 ເຊັນໄປ 25 ເຊັນໄປ ໃສ່ພໍດີງາມ ເພື່ອນ້ຳຂາດໄດ້. ສົມມຸດວ່ານ້ຳບໍ່ຫຼາຍໂດດ ນ້ຳຂາດໂດດ ນ້ຳມັນໜ້ອຍ ອອກຊີເຈນມັນບໍ່ເຫຼືອ ກໍຕາຍກັນໄດ້ ປາກໍໄດ້. ແມ່ນ ເຮົາເສຍດາຍລູກເນາະ. ໂດຍ ກໍຖາມວ່າກິນໄດ້ບໍ່? ກິນໄດ້ຢູ່ນະ ບໍ່ຍາກດອກກິນ. ໂດຍ ແຕ່ວ່າຊິລອງລ້ຽງບໍ່ ອັນວ່າຢູ່ບ້ານເຂົາ ອັນພໍ່ນ້ອງທົງ ພີ່ນ້ອງ ຢູ່ບ້ານທາດອີງຮັງ ລຸງໄປຫຼິ້ນນຳລາວ ລາວລ້ຽງປາປາກນີ້ ຮູ້ບໍ່ ລາວຂຸດບໍ່ແບບໃດ? ເລີນແບບນີ້ແຫຼະ ລາວຂຸດບໍ່ລົງໄປປະມານພຽງຂານີ້ ຂຸດບໍ່ພຽງຂາແລ້ວ ລາວກໍເອົາຜ້າຢາງປູ ຜ້າຢາງໃຫຍ່ ຜ້າຢາງ ຜ້າຕັງໃຫຍ່ໆນະ. ແລ້ວລາວກໍປິດ ແລ້ວກໍເອົານ້ຳລົງໄປ ປ່ອຍປາຂາວ ເພາະມັນປາກິນຫຍ້າ ປາປາກນະ ໄອ້ໄຊ ປາປາກ ປາກິນຫຍ້ານີ້ ລາວລ້ຽງນະ 2 ເດືອນ 3 ເດືອນຊ່ຳນີ້. ຮອດເວລານັ້ນແລ້ວກໍເອົາສູບ ເອົາອັນນີ້ມາສູບອອກ ສູບນ້ຳແລ້ວກໍປ່ຽນນ້ຳໃໝ່ຊີ້ນະ. ນ້ຳເກົ່າບໍ່ໄດ້ລຸງເນາະ. ໂດຍ ແລ້ວຫາປວກຫາຫຍັງໃຫ້ໄດ້ໃຫ້ມັນກິນ. ບໍ່ ຊຸດກ່ອນນີ້ ຖ້າເບິ່ງພໍນີ້ ບ່ອນນີ້ລະໜອງ ແຕ່ກີ້ພໍ່ເຮັດນະ ຈ້າງຊຸມເຮົາ ຈ້າງບັນຊີນີ້ຂຸດ 500,000 ແສນ ພໍປ່ອຍປາດຸກນີ້ ນີ້ໃຫຍ່ຊ່ຳນີ້ ເຮົາບໍ່ໄດ້ກິນລຸງ ມັນເຮັດຮູນີ້ ມັນລົງໃນນີ້ນະ ເຮົາບໍ່ຈັກມັນເຮັດຮູ ນີ້ຮູຊ່ຳນີ້ ບໍ່ໄດ້ກິນຈັກໂຕເລີຍ ເຮັດປາດຸກ ໃຫຍ່ນີ້ລຸງ ຊ່ຳນີ້ ຊ່ຳນີ້ ບໍ່ໄດ້ກິນ. ໂດຍ. ຖາມເບິ່ງພໍ່ຕອນແລງນີ້ ນີ້ເດ້ ໜອງບ່ອນນີ້ເດ້ ນີ້ບ່ອນຫ້ອງນ້ຳນີ້ເດ້. ມີໜອງຕິຢູ່ນີ້ຕິ. ແມ່ນ ເຈົ້າເລີຍ ປາມໄປໃສລະລຸງ? ເອົ້າ ມັນເວລາຍາມນັ້ນມາ ມັນກະບືນໃນປາດຸກເນາະ ໄອ້ໄຊເນາະ. ບືນກໍມັນກວດໂລດໄດ້. ໂດຍ ມັນບືນ ມັນບືນອອກ ຄື ບໍ່ໄດ້ຈັກໂຕເລີຍລຸງເອີຍ. ຄັນນ້ຳ ມັນໄປເດ້ ນີ້ເບິ່ງລຸງຊິເຮັດອັນນີ້ໄດ້ກິນບໍ່? ໄດ້ ໄດ້. ເຮົາບໍ່ໄດ້ກິນເດ້. ໄດ້ກິນ ເຮັດນີ້ນະ ຊິໄປເຫຼືອບໍ່? ບໍ່ໄດ້ກິນ. ໂດຍ. ບໍ່ໄດ້ກິນ ກິນ. ໄດ້ກິນ ຍັງຊິບໍ່ໄດ້ກິນ ເຮັດແບບນີ້ກໍມັນອອກໄດ້ ເຮົາກໍງຶດຄືກັນແລ້ວ. ຍັງອອກທາງໃນ. ໂດຍ ຄັນໃສ່ນ້ຳບໍ່ຫຼາຍນີ້ ໃສ່ນ້ຳພໍດີ ປະມານ 25 ເຊັນນີ້ນະ ມັນຊະບໍ່ລ່ອງ ແຕ່ເຈົ້າຢ່າໄປໃສ່ນ້ຳຫຼາຍໄດ໋ ໃສ່ນ້ຳແບບ 40-50 ນີ້ລ່ອງເບິດໄດ໋. ພໍດີ ເວລາຍາມຝົນຕົກມານີ້ມັນໂດດກະໂດດເບິດປາ. ພໍດີນ້ຳແຫ້ງ ເຮົາເບິ່ງ ໂອ້ ໄປໃສໝົດປາໝົດ ມັນໄປແລ້ວ ອ້າວ ບໍ່ໄດ້ກິນໂຕໜຶ່ງ ບໍ່ໄດ້ກິນ ແຕ່ຕາພື້ນນັ້ນດຽວ. ຂ້ອຍຊິແຈນີ້ ຂ້ອຍຊິແຈ ຂ້ອຍຊິເຮັດຊີວິດແບບບໍ່ວຸ່ນ ແບບບໍ່ວຸ່ນ. ເອີ ແມ່ນ ເຮັດວຸ່ນໆນີ້ໃຫ້ເລາະ. ອໍ ອັນທີ່ວ່າຄືອັນວ່າຂຸດບໍ່ນະບໍ່? ເຈົ້າ ມັນໃຫ້ມັນປາກັນໄວ້ໄດ້ ມັນມີບໍ່ຫຼິ້ນເດ້. ໂດຍ ແຕ່ວ່າ ນີ້ ມັນຖືກແລ້ວນີ້ ມັນເລິກເນາະ ບໍ່ມັນຢູ່ເນາະ ໂດຍ ແລະດີແທ້ນີ້ເຈົ້າມີທຶນເຈົ້າແບບ ແມ່ນ ໃຫ້ມັນວຽນໄປວຽນມາເນາະ. ໃຫ້ແບບເຈີໆຂຶ້ນມາ ນ້ຳໃຫ້ມັນມີບໍ່ຫຼິ້ນນີ້ ໂອ້ຍ ໃຫຍ່ໄວ. ແມ່ນ ແມ່ນ. ຄືປານີ້ເປົ່າ. ໃຫ້ມັນຄົດໆ ນີ້ຄືໃນວັດບ້ານໂຕ ເຫັນບໍ່? ມັນມີບໍ່ຫຼິ້ນ. ເຂົາເຮັດຄືໃນເນາະ ລຸງເຮັດໂຄ້ງໆ ຄື ໂດຍ ນັ້ນນະ ກໍເຮັດໂຄ້ງເອົາ ໂຄ້ງເອົານະ. ທຳມະຊາດເລີຍນະ. ໂດຍ ແບບນັ້ນນະ ແບບນັ້ນນະ. ເລາະໄປເລາະມານະ. ແມ່ນແຫຼະ ຖືກແຫຼະ ລາວເພິ່ນວ່າແມ່ນອີ່ຫຼີ. ເຮົາເຂົ້າໃຈຢູ່ນັ້ນນະ ແຕ່ວ່າສົມມຸດວ່າຄືເຮົາເຮັດແບບນັ້ນປຸບເນາະ ບັດທີນີ້ຄືໝ່ອງມັນຢູ່ ບໍ່ ມັນຢູ່ຕົວນັ້ນ. ແລ້ວອັນນີ້ນະ ເຮັດເປັນເລນ. ແມ່ນ. ເອີ ສອງຫ້ອງບໍ່? ບໍ່ ເຮັດຫ້ອງດຽວເລີຍ ມາ ຫ້ອງງາມມາເລີຍ. ເຮັດຄົດໄປຄົດມາເລີຍ. ເລື່ອງແຕ່ງ ເຂົາຊິອອກແບບໃຫ້ ຄັນພວກອ້າຍເຮັດນະ ເຂົາຊິອອກແບບເລີຍ ບໍ່ເທຄັນຕົວນີ້. ຄັນຕົວນີ້ບໍ່ເທບໍ່? ຈຳໄວ້ແລ້ວ ບໍ່ໃສ່ໄດ້ຄັນ. ເອີ ແບບມັນດຶງມາເອງ. ໂດຍ ໂດຍ. ມັນຊິໄປຕັນ. ເຮັດຄາວນີ້. ອໍ ນີ້ກໍບໍ່ນີ້ ນີ້ເຮັດ. ແລ້ວບັດນີ້ນີ້ ທາງນີ້ນີ້ ເຮົາຊິເອົາຫຍັງກັ້ນຊະອ້າຍ? ຮະ? ເອົາຫຍັງກັ້ນ? ກັ້ນນີ້ບໍ່? ໂດຍ. ເອົາ ມັນຄັນ ມັນມີຄັນຢູ່ເດ້. ເອີ ມີຄັນຢູ່ ແຕ່ເຮົາເຮັດແບບອ່າງມັນແບບເຈີຍໆຂຶ້ນຊີ້ເດ້. ອໍ ໂດຍ ໂດຍ. ແລ້ວມັນປະຕູມອງເລິກເນາະ ບ່າວເນາະ. ໂດຍ. ເຈີຍຂຶ້ນມາ ຄັນທີ່ສູງຢູ່ແລ້ວ ຕົວຄັນ. ເອີ ແອ້ມມັນ. ເອົາ ກໍໃຫ້ລຸງວິນຍານະ ບ້ານທີ່ເຈົ້າໄດ້ບ່ອນບັດ ເອີ ເຂົາເຮັດຢູ່ນີ້ນະລຸງ ຢູ່ນີ້. ໂດຍ ໂດຍ ໂດຍ. ໃຫ້ລາວ ເຂົ້າໃຈ ແຕ່ເພິ່ນໃສ່ ເພິ່ນອັນນີ້ບໍ່ ເພິ່ນເທພື້ນຢູ່ບໍ່? ເຈົ້າ ເທພື້ນ. ເທພື້ນ. ອໍ. ເຮົາເຫັນແລ້ວ. ໂດຍ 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 ເທພື້ນເນາະ. ຕິດເລີຍເຮືອນລາວ. ເອີ. ເຂົາປ່ອຍນ້ຳ. ໂດຍ ໂດຍ. ມັນເລາະໄປເລາະມາລະ. ມັນເລາະ ມັນໄດ້ບໍ່ຫຼິ້ນ. ໂດຍ ໂດຍ ມັນໄດ້ ມັນງາມ ມັນໃຫຍ່ໄວເນາະ. ໃຫຍ່ໄວ. ເອີ ໂດຍ ໂດຍ ໂດຍ. ນ້ຳມັນໄຫຼລົງແຕ່ເທິງພຸ້ນ. ເຮັດເໝາະ. ບ້ານໂຕສູງໆໜ້ອຍໜຶ່ງນີ້. ເອີ ມັນສູງຢູ່ພີ້ຖືກແລ້ວເດ້ ມັນ ໂດຍ ມັນເລິກ. ເອີ ເວົ້າງ່າຍໃຫ້ມັນເປັນມີນ້ຳຢູ່ພີ້ເນາະ. ແມ່ນແລ້ວ ຢູ່ພີ້ກໍມີກັນ ມີນ້ຳຕື້ນ. ໂດຍ ມັນ ເອີ ບັດທີນີ້ນີ້ ໝ່ອງຄັນມັນນີ້ ເຮົາຊິກໍ່ບລັອກເພີ່ມໄປອີກກໍໄດ້ເນາະ. ເອີ ກໍ່ບລັອກຂຶ້ນມາເລີຍ. ເອີ ໂຄ້ງຕາມມັນເລີຍ. ເອີ ໂຄ້ງ. ອັນນີ້ ອໍ ເວົ້າງ່າຍວ່າໃຫ້ມັນມີລອຍຫຼິ້ນ ລອຍໄປລອຍມາ. ໂອ້. ໃຫ້ມາສອງລະບາຍເລີຍຕົວນີ້. ໂດຍ ໂດຍ ອອກພີ້ວົນພຸ້ນ ເຂົ້າພີ້ກໍໄດ້ເນາະ. ເອີ ເຮັດໄດ້ບໍ່ເຈົ້ານະ? ເຮັດໄດ້. ໄດ້ເນາະ. ອ້າຍໄຊ ເຮັດໄດ້ບໍ່? ໄດ້ກໍໄດ້ຄືກັນແຫຼະ. ໂດຍ. ທາງກາງນີ້ ຄັນບໍ່ນັ້ນກໍເຮົາເຈາະເລີຍ ເຮົາຈົ່ງມ້ຽນແບບປູກກ້ວຍປູກຫຍັງ. ໂອເຄ ໂອເຄ ເອີ ໂດຍ ໂດຍ. ເອີ ໂດຍ ໂດຍ. ໃຫ້ເຢັນເນາະ. ແຕ່ມັນເວລາຕົວນີ້ນີ້ ມັນດົນໜ້ອຍໜຶ່ງ ຕົວນັ້ນໄວ້. ໂດຍ ໂດຍ. ເຮັດຕົວນີ້ນີ້ ມັນເຮົາແຕ່ງນັ້ນເດ້ ມັນ ເອີ ເຮົາຕ້ອງຂຸດແມ່ນບໍ່ໄຊ? ເຈົ້າ ເຈົ້າ. ຕ້ອງຂຸດເປັນຄອງເນາະ. ເຈົ້າ. ເອີ. ຕ້ອງຕີຄານມັນກ່ອນແລ້ວ. ເອີ ບໍ່ຕີຄານກໍໄດ້ນະ ເຮົາວ່າສົມມຸດວ່າຂຸດລົງໄປແລ້ວ ເຮົາເອົາບລັອກ ເອົາບລັອກລຽງເອົາກໍໄດ້. ລຽງເອົາເລີຍນະ. ໄດ້ ໄດ້. ເນາະໄຊເນາະ. ເອີ ບລັອກລຽງກໍໄດ້. ເອີ ແຕ່ ຄານແລ້ວມັນຈັບກໍລຸງນຳ. ບໍ່ ບໍ່ ບລັອກກໍໄດ້ ບລັອກກໍໄດ້ ມັນ ບໍ່ ແມ່ນ ມັນຢູ່ເທິງແລ້ວນະ ເພາະວ່າເຮົາກໍເຄີຍເຫັນທີ່ອ້າຍລາວເວົ້ານີ້ ເຮົາໃຫ້ໝ່ອງປາແລ່ນຫັ້ນນະ ເວົ້າງ່າຍຊະ. ແລ່ນ. ໂດຍ ແລ້ວກໍເຮົາຈົ່ງມ້ຽນ ຈົ່ງດິນປ່າໄວ້ ດິນປ່າໄວ້ ປູກກ້ວຍ ປູກອັນນີ້ ຍັງຈະໄດ້ມັນຮົ່ມ ໂດຍ ຄັນມີດີແທ້ນີ້ ກົກໄມ້ໄຮ ໄຮຍ້ອນນີ້ບໍ່ ໄຮຢູ່ຕາມອັນນີ້ ໄຮໃບນ້ອຍໆຫັ້ນ ກົກໄຊ ກົກໄຊ ຕົ້ນໄຊ ໂດຍ ປູກກົກໄມ້ໄຜ່ນີ້ບໍ່ໄດ້ລູກ ໂອ້ຍ ມັນເປັນແນວ ເຈົ້າເຈີນເບິດອັນນີ້ເຈົ້າ ໂດຍ ແຕ່ວ່າຄັນໄຜ່ກໍໄຜ່ເປຕົງ ໄຜ່ ບໍ່ແມ່ນໄຜ່ຫຍັງ ໄຜ່ຫວານນະ ເຈົ້າ ແມ່ນແລ້ວ ໄຜ່ບົງຫວານນະໄດ້ ຄືຢູ່ເຮືອນນ້ອງນີ້ ໂດຍ ມັນ ໂອ້ ໂອເຄ ກັບປາຈະບໍ່ໃຫຍ່ ຄັນບໍ່ຊີ້ ບໍ່ຍົກພວກຊະວ່າ ໂດຍ ໂດຍ ເອົາ ລອງເບິ່ງ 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 ລອງເບິ່ງໂລດ ເອົາ ລອງເບິ່ງ ມັນ ຄັນວ່າເຮັດເພີ່ມນີ້ ຊິຄິດລາຄາເທົ່າໃດ ເຮັດແຕ່ຄອງມັນຊື່ໄປນີ້ ເພາະວ່າເຈົ້າເຮັດແບບນີ້ຕິເດ ເຮັດແບບພື້ນມັນອີກ ບໍ່ ພື້ນຈຳເປັນຢູ່ບໍ່ອ້າຍ ມັນແຄ່ວ່າເຮົາເຮັດຂຸດຄອງໄປຊື່ເນາະ ໃຊ່ເນາະ ຂຸດຄອງໂຄ້ງຊື່ ຂຸດຄອງໄວ້ ຂຸດຄອງກໍເຮົາໄດ້ເທ ມັນມີ ໂດຍ ນີ້ແຫຼະບ່າວ ຮະ ເຮົາຕ້ອງໄດ້ເຮັດເປັນອ່າງ ເປັນແບບນັ້ນເດ້ ບໍ່ ຄັນວ່າໃຫ້ມັນຫຼິ້ນຕາມຄອງຊື່ກໍໄດ້ອ້າຍ ຄອງກໍໄດ້ ໂດຍ ບັດນີ້ຄອງມັນ ຮູ້ແລ້ວມັນກໍຊິບໍ່ອະທິບາຍໄປແລ້ວ ອະທິບາຍນີ້ເນາະ ໂດຍ ຕີເນາະ ຄັນ ໂດຍ ປະມານນີ້ເດ້ ຈະແມັດນີ້ເນາະ ໂດຍ ປະມານນີ້ແຫຼະ ເຮົາສົມມຸດນະ ໂດຍ ແລ້ວກໍ ຫຼືວ່າແຄມມັນນີ້ ມັນເລິກຢູ່ແລ້ວ ໂດຍ ໂດຍ ເຮົາຕ້ອງເຈີຍຂຶ້ນຈັ່ງຊີ້ ວ່າຕົວນີ້ເຮົາຕ້ອງເຈີຍ ໃຫ້ຢູ່ກາງນູນໆ ມັນກາງເປັນນູນທາງກາງ ມັນຈະຂຶ້ນເລາະ ໂດຍ ໂດຍ ດຽວນີ້ເຮັດຊ່ອງຫ້ອງນີ້ເນາະ ບໍ່ ມັນ ອັນຫ້ອງນະ ແມ່ນ ມາເລີຍ ມີແຕ່ກຳແພງມາແຕ່ພຸ້ນເລີຍ ມາດຽວ ມີແຕ່ເຮົາມາໂບກຢູ່ໃນເຮົາ ຢູ່ທາງໃນເຮົາ ຕົວນີ້ມາປ່ອຍເລີຍນີ້ ປ່ອຍເລີຍ ຂຸດເລີຍນີ້ນະ ໂດຍ ຂຸດແຕ່ດິນນີ້ອອກເນາະ ເຈົ້າ ແມ່ນແລ້ວ ຕາມນີ້ເລີຍນະ ໂດຍ ໂດຍ ເວົ້າງ່າຍວ່າເຮົາເອົາລົງໄປແຄ່ບລັອກດຽວກໍໄດ້ເນາະ ໃຊ່ເນາະ ກໍ່ຂຶ້ນມາບັດນີ້ເນາະ ແລ້ວບັດທີນີ້ ທາງພື້ນມັນກໍເທປູນເນາະ ເທ ເຮົາຕ້ອງແຕ່ງກ່ອນແຫຼະ ໂດຍ ໂດຍ ມັນນັ້ນມັນກໍຮູ້ວ່າ ໂດຍ ໂດຍ ເວົ້າງ່າຍວ່າ ທາງນັ້ນ ຂຸດລົງສ່ຳນີ້ກໍໄດ້ນະເນາະ ໃຊ່ເນາະ ໄດ້ ໄດ້ ເວົ້າງ່າຍຂຸດຕໍ່ລາມໆໄປນີ້ ໂຄ້ງເນາະ ຖ້າທາງນີ້ບໍ່ຈະເປັນຂຸດນີ້ ມັນຕ່ຳເລີຍເດ້ ບໍ່ຈະເປັນຂຸດ ມັນຕ່ຳແລ້ວ ໂດຍ ແລ້ວມີແຕ່ເຮົາໄປແປງໜ້າທາງເທິງນັ້ນ ໃຫ້ມັນບໍ່ ມັນຫຼິ້ນເລີຍ ໂດຍ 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 ເຮົາປ່ອຍນ້ຳ ປ່ອຍນ້ຳ ປ່ອຍນ້ຳແຈພຸ້ນ ໃສ່ນ້ຳແຈພຸ້ນເນາະ ແມ່ນແລ້ວ ນ້ຳໄຫຼລົງມາພີ້ບັດນີ້ເນາະ ຕີ ໄຫຼທາງນີ້ກໍໄຫຼ ທາງນັ້ນກໍມັນໄຫຼ ຟາກສອງຟາກມັນໄຫຼເບິດເລີຍ ໂດຍ ໂດຍ ມັນໄຫຼເຂົ້າໄປພຸ້ນ ມັນກໍສະບາຍ ມັນລອຍລີ້ ວ່າແຕ່ວ່າຈຳເຮັດປອງໆຊ່ຳນີ້ນີ້ ໄດ້ ຊ່ຳນີ້ນີ້ ເຮົາເຮັດຮູ້ຢູ່ ຊ່ຳນີ້ປາມັນໂດດລູກ ຮະ ບໍ່ ບໍ່ໂດດ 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 ມັນກໍສູງແລ້ວນະ ນ້ຳເລິກມັນກໍໂດດ ບໍ່ໂດດ ບໍ່ໂດດ ໂດຍ ບໍ່ໂດດ ປາ ປາດຸກ ບໍ່ໂດດ ແມ່ນ ບໍ່ໂດດ ແຕ່ວ່າໃສ່ນ້ຳພໍດີມັນຫຼິ້ນໄດ້ ນ້ຳ ແມ່ນ ນ້ຳພໍດີຫຼິ້ນໄດ້ນະ ບໍ່ໂດດ ບໍ່ໂດດ ໂອເຄ ແປວ່າໃຫ້ທາງນັ້ນ ໃຫ້ທາງພຸ້ນນະ ໃຫ້ທາງພຸ້ນນະ ນ້ຳພໍດີໄຫຼມາເລີຍ ແຕ່ວ່າທາງນີ້ນະ ໃຫ້ນ້ຳປະມານ 25 ເຊັນເນາະ ໃຊ່ເນາະ ທາງພຸ້ນນະ ມັນໄຫຼມາ ຄືອ້າຍລາວເວົ້າ ໄຫຼສອງທາງ 30 ຢູ່ ດີງາມ 25 ຫຼື 30 ນີ້ພໍດີງາມທາງນີ້ນະ ເນາະ ເວລາປາເມື່ອຍຫຼິ້ນນະ ມັນກໍມາລົງມາຮຸບຢູ່ພີ້ ໂດຍ ໂດຍ ເຂົ້າໃຈແລ້ວ ເຂົ້າໃຈແລ້ວ ແມ່ນ ຄືອ້າຍລາວເວົ້າຫັ້ນແຫຼະ ຂຶ້ນມາດອກໄຟ ໂດຍ ມັນມີແມງໄມ້ ມີຫຍັງ ດອກໄຟມັນກໍຂຶ້ນມາກິນ ໂດຍ ມັນຂຶ້ນມາກິນ ຄົນເຮົາກັນມີຫ້ອງນອນຫ້ອງຫຼິ້ນ ໂດຍ ສະດວກໃຈ ໂດຍ ໃບໃຫຍ່ເນາະ ມັນໃຫຍ່ໄວເນາະ ໃນນັ້ນຖື ຄົນເຮົາກັນມັນເອອັດຫຼາຍ ໂດຍ ມັນບໍ່ເປັນ ແມ່ນໆ ເອົາລອງມາອອກແບບເບິ່ງໃຫ້ເຮົາເບິ່ງ ແຕ່ວ່າທາງນີ້ນະບໍ່ໄດ້ໃສ່ເຫຼັກໜ້ອຍເນາະ ເອົາບໍ່ ໃສ່ເລີຍ ໃສ່ ຮະ ໃສ່ບໍ່ ໃສ່ ໃສ່ ນ້ຳມັນຢູ່ຕະຫຼອດເດ້ລຸງ ນ້ຳ ບໍ່ຢ້ານເດ້ເນາະ ໂອ້ ໂດຍ ໂດຍ ໃສ່ຄານມັນ ໂດຍ ແມ່ນ ແຄມມັນໃສ່ຄານ ເອົາລອງເບິ່ງ ລອງເບິ່ງ ເອົາແບບ ຫາແບບ ໂດຍ ເອົາເຈົ້າອອກແບບມາໃຫ້ເຮົາເບິ່ງກ່ອນກໍໄດ້ ເຈົ້າ ເອົາໄມ້ມະພ້າວນີ້ກໍໄດ້ບໍ່ ບໍ່ ມັນ ບໍ່ ຄັນວ່າບໍ່ຊັ້ນນະ ມີແຕ່ວ່າແບບຄືເຮົາ ອ້າຍລາວເວົ້ານີ້ກໍມີແຕ່ເຮົາເຫັນຢູ່ທີ່ວ່າເຂົາເຈົ້າຂຸດ ອັນວ່ານີ້ ຂຸດດິນລົງໄປ ເຂົາເຈົ້າຂຸດດິນຫ່າງປະມານສັກ ສອກໜຶ່ງຊະ ສອກໜຶ່ງແລ້ວເຂົາເຈົ້າກໍຂຸດດິນລົງໄປ ແລ້ວເຂົາເຈົ້າກໍເອົາບລັອກລຽງໃສ່ທັງຝັ່ງນັ້ນຝັ່ງນີ້ ແລ້ວກໍທັງພື້ນນະ ເຂົາເທພື້ນນ້ອຍໆໃສ່ເນາະ ເທພື້ນ ແລ້ວເຂົາເຈົ້າກໍຊິບໍ່ໄດ້ຂັ້ນເລີຍນະ ບໍ່ໄດ້ຂັ້ນເລີຍນະ ເຂົາເຈົ້າຊິບໍ່ຂັ້ນເລີຍ ເຂົາເຈົ້າເວົ້າງ່າຍວ່າ ໃຫ້ໝ່ອງມັນຫຼິ້ນຢູ່ເປັນຄອງນ້ຳນະ ມັນລອຍໄປລອຍມາ ແລ້ວກໍມັນ ເວລາມັນນີ້ກໍມັນຊິເຂົ້າມາພີ້ ມັນຈະໂດດໄປພຸ້ນກໍຢ່າມັນ ໂດຍ ມັນໂດດໄປພີ້ກໍຢ່າມັນ ມັນໄປຫຼິ້ນມັນກໍລົງໄປນອນຢູ່ ໂດຍ ມັນ ແຕ່ກິນລະ ເຮົາມາກິນ ເຮົາຂຶ້ນມາກິນ ໂດຍ ແຕ່ທາງກາງຫັ້ນຄື ເພິ່ນບໍ່ໄດ້ເທພື້ນເທຫຍັງນະ ພໍ່ໄກ່ ເວົ້າງ່າຍວ່າເທກາງນະ ເພິ່ນເອົາໄວ້ເປັນດິນເປົ່າທຳມະດານີ້ແຫຼະ ໂດຍ ເພື່ອປູກຕົ້ນໄມ້ໃສ່ ປູກຕົ້ນໄມ້ປູກຫຍັງໃສ່ຫັ້ນນະ ອາກາດເຢັນ ໂດຍ ຢ່າໃຫ້ມັນເຢັນ ໂດຍ ບໍ່ຕາຍ ໂອ້ຍ ບໍ່ຕາຍ ບໍ່ຕາຍ ຄັນແມ່ນມັນຍັງບໍ່ຕາຍ. ໂອ້ ກໍ ໂດຍ ແມ່ນເຮົາຊິເກາະນີ້ນີ້ບໍ່? ແປວ່າເຮົາຈົ່ງມ້ຽນນູນໆ ນີ້ເນາະ ໂຕນີ້ນະ ນ້ຳໝົດນີ້ ນີ້ມັນຕ້ອງຈົ່ງມ້ຽນ ນີ້ຊອງ ໂດຍ ນີ້ ແບບນີ້ນະ ນ້ຳໝົດນີ້ ໂດຍ ແບບນີ້ນ້ຳ ບໍ່ຢາກໃຫ້ມັນຍາກນະ ຂຸດເປັນຄອງກໍໄດ້ເນາະ ໄອ້ໄຊເນາະ ຂຸດເປັນຄອງໃຫ້ມັນງ່າຍກວ່າ ຄອງແຫຼະ ນີ້ຄອງ ໂດຍ ເຮັດຄອງບໍ່ເລີຍ ວ່າຕະກາງນີ້ເຮົາຈົ່ງໄປວ່າ ໂດຍ ໂດຍ ແມ່ນໆ ປູກໄມ້ ໂດຍ ໂດຍ ແມ່ນລະ ໃຫ້ຕາກເຈົ້າໆ ນີ້ ເຈາະໃຫ້ຫຼວງ ນີ້ຕົວນີ້ ສະບາຍ ເອົາໄວ້ ເອົາຫີນດອກໄມ້ເລີຍ ດອກໄຟເດ້ ໃຫ້ມັນເຢັນນີ້ ໂດຍ ລອຍອ້ອມໝົດ ໂດຍ ໂດຍ ເວລາມັນເມື່ອຍຫຼິ້ນແລ້ວມັນກໍລົງມາພີ້ ແມ່ນ ເຮົາຕ້ອງຂຸດນີ້ລົງເນາະ ໂດຍ ລົງໄວ້ນີ້ເນາະ ຕ້ອງຂຸດນີ້ເນາະ ເຈົ້າຈະຂຸດອ້ອມ ເຈົ້າຈະຂຸດໂຄ້ງກໍໄດ້ນະ ຂຸດໂຄ້ງ ໂຄ້ງ ໂຄ້ງໄປແລ້ວກໍລົງມາພີ້ເກົ່າ ຈົ່ງ ໂດຍ ແຕ່ບ່ອນປູກໄມ້ນີ້ລຸງເນາະ ໂດຍ ຂຸດໂຄ້ງກໍໄດ້ເນາະ ໃຊ່ເນາະ ຂຸດໂຄ້ງໄປນີ້ ວົນໄປນີ້ ວົນໄປນີ້ ແລ້ວກໍລົງມານີ້ ເອົາໄວ້ດອກໄຟນີ້ ແລ້ວມັນຕົກແລ້ວມັນມາກິນໂລດ ໂດຍ ໂດຍ ແນວນີ້ນະ ບ່ອນນັ້ນ ທາງນີ້ນີ້ ເຮົາກໍ່ຂຶ້ນມານີ້ ຄັນວ່າອັນນັ້ນນະ ກໍ່ຂຶ້ນມາບໍ່ຕ້ອງຫຼາຍກໍໄດ້ນະ ປະມານສອງກ້ອນສາມກ້ອນນີ້ ເຮົາກໍ່ຂຶ້ນມາບໍ່ຕ້ອງເທຄານກໍໄດ້ ອັນວ່າເຫັນເພິ່ນເຮັດນຳອັນນັ້ນນະ ເພາະວ່າ ບໍ່ເທ ບໍ່ເທກໍໄດ້ ໄດ້ ແຕ່ວ່າ ໄດ້ ເຮົາຕ້ອງໄດ້ຂັດມັນນຳມັນ ມີແຕ່ວ່າຂັດມັນຕາມຄອງນ້ຳຫັ້ນແຫຼະເນາະ ໃຊ່ເນາະ ແມ່ນແຫຼະ ຂັດ ເອົາມາເຈາະຄານຕາມຜູ້ຊອງ ເວລາເຮັດແບບ ໂດຍ ໃສ່ບໍ່ໄດ້ເຫຼັກໄດ້ກໍໃຫຍ່ເດ້ ເຈົ້າຈະບັກໝາກກົງບໍ່? ໂດຍ ຕ້ອງແບບກົງໆ ທີ່ເນາະ ແຕ່ມັນລໍລິນເດ້ ເຮັດຊິມັນຈະຍ້ອນນີ້ ໃຫ້ມັນຍ້ອນນ້ຳຕົວນີ້ເນາະ ໃຫ້ມັນຍ້ອນລົງມາໃນນີ້ ແລ້ວກໍຄ່ອຍຊິເຮັດ ເຈີຂຶ້ນພີ້ເນາະ ໂດຍ ເຮັດຂຸດໆ ຂັດໆ ແລ້ວມາພີ້ແລ້ວກໍຄ່ອຍຊິສົ່ງມາໃນນີ້ໜ້ອຍໜຶ່ງ ໂດຍ ສົ່ງມາແລ້ວຄ່ອຍຊິເຮົາແຮກໆ ລົງ ໂດຍ ແຕ່ວ່າເປັນຄອງນ້ອຍເນາະ ເຈົ້າ ເຈົ້າ ເປັນຄອງຢ່າງດຽວເນາະ ເປັນຄອງໄປ ແລ້ວກໍເຮົາກໍອັນວ່າເອົານີ້ເນຍ ເທ ອັນວ່າໃສ່ບລັອກ ອັນວ່າອັນນີ້ຮຽບຮ້ອຍ ສາບຮຽບຮ້ອຍ ກໍຂັດມັນຄັກແນ່ເນາະ ເຈົ້າ ເຮັດຢູ່ລຸ່ມ ເຮັດຢູ່ລຸ່ມ ຕົວນີ້ຫັ້ນ ບໍ່ໄດ້ ທາງກາງ ໃຈກາງເນາະ ນີ້ ໃຈກາງວງດິນນີ້ ໂດຍ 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 ຄ່ອຍໆ ປັບຕົວລົງ ໂດຍ ປັບໃຫ້ມັນໄດ້ ໄດ້ລະບັບນີ້ເນາະ ເຈົ້າ ໄດ້ກັບອ່າງນີ້ເນາະ ເຈົ້າ ແມ່ນແລ້ວ ໃຫ້ມັນໄດ້ ໂດຍ ແລ້ວກໍ ຖ້າເບິ່ງຢູ່ນີ້ຕ້ອງຫຼາຍແລ້ວ ນ້ຳຢູ່ພຸ້ນນີ້ຕ້ອງນ້ອຍ ນ້ອຍ ຢູ່ພຸ້ນນະນ້ອຍ ນ້ອຍຢູ່ແລ້ວ ນ້ອຍຢູ່ແລ້ວ ຈັ່ງນັ້ນນະ ທາງນີ້ຫຼາຍ ເວລາປາເມື່ອຍຫຼິ້ນແລ້ວມັນກໍລົງມາໂຮມກັນຢູ່ພີ້ ແມ່ນແຫຼະ ຄືອ້າຍລາວເວົ້ານະ ຊອກຫາກິນແລ້ວມັນເລາະໄປເລາະມາຢູ່ ໂດຍ ແມ່ນໆໆ ຕົວນີ້ນະ ມັນມີແຕ່ເຂົາຈະຈົ່ງແບບເຮົາປູກຕົ້ນໄມ້ ໂດຍ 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 ແຕ່ເວົ້າງ່າຍວ່າເຮົາຕ້ອງ ອັນວ່າ ອັນຕົວນີ້ນີ້ ພື້ນ ອັນຄານຕົວນີ້ນີ້ບໍ່ໄດ້ເທເດ້ນີ້ ຕົວນີ້ເນາະ ບໍ່ໃສ່ນ້ອຍເນາະ ຕົວນີ້ບໍ່ໃສ່ ຄານຕົວນີ້ນະ ບໍ່ໃສ່ ບໍ່ໃສ່ ເພາະວ່າເພິ່ນຊິຂຸດຄອງນີ້ ໃສ່ກໍດີບໍ່? ຮະ? ໃສ່ກໍດີ ໃສ່ກໍຕ້ອງໃສ່ເລິກເດ້ລະ ໃສ່ເລິກ ເຮົາໃຫ້ມັນຈ່ອງເດ້ ໃຫ້ມັນຈ່ອງຜາຕົນເມ່ນນີ້ ໂດຍ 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 ອັນນັ້ນບໍ່ໃສ່ ໃສ່ແມ່ນແຫຼະ ໃສ່ແຫຼະເນາະ ໃຊ່ ໃສ່ແມ່ນຢູ່ ໃຫ້ມັນຈັບ ແຕ່ວ່າເຮົາຂຸດໄປແລ້ວກໍພໍດີແຫຼະ ໃຫ້ປາລອຍອອກລອຍເຂົ້າ ພໍດີໃຫ້ມັນອອກລອຍອອກລອຍເຂົ້າໄດ້ ໃຫ້ນ້ຳເຂົ້າໄດ້ ເວົ້າງ່າຍຊະ ໄປໄດ້ນະ ໂດຍ ມັນໄປງ່າຍ ໂດຍ ບໍ່ ມັນຂຶ້ນດິນ ໃຈສິລະປິນນີ້ເນາະ ພີ່ນ້ອງເອີຍ ຄັກຢູ່ແບບນີ້ນະ ເວົ້າງ່າຍແບບອອກແບບ ເຮົາກໍມັນບໍ່ໄດ້ສູງ ໂດຍ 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 ສູງແບບມາພີ້ ໂດຍ ໂດຍ ມັນເລາະໄປເລາະມາ ໂດຍ ນ້ອຍເນາະ ແມ່ນບໍ່? ແຕ່ວ່າເຮັດຄອງນະ ບໍ່ແມ່ນວ່າເຮັດເປັນແບບນີ້ໄດ໋ ເຮັດຄອງ ໃຫ້ລະບາຍ ໂດຍ ໃຫ້ເລາະຫຼິ້ນ ໂດຍ ເຮັດຄອງໃຫ້ມັນລອຍໄປລອຍມາ ແລ້ວກໍວົນມາ ໂອເຄ ໂອເຄ ແບບນັ້ນແຫຼະ ແບບນັ້ນແຫຼະ ມັນຈັ່ງອັນນີ້ ຕາມ ໂດຍ ມີແຕ່ວ່າເອົາຕົວນີ້ກ່ອນ ເອົາຕົວນີ້ໃຫ້ມັນແລ້ວກ່ອນ ໂດຍ ເອົາຕົວນີ້ແລ້ວກ່ອນ ເອົາຕົວນີ້ແລ້ວກ່ອນ ໂດຍ ດຽວມື້ໃດທີ່ວ່ານີ້ ດຽວເຮົາຊິໃຫ້ຊຸມເຈົ້າແຕ່ງໃຫ້ຕໍ່ ໂດຍ ດຽວຈັ່ງເວົ້າໃໝ່ອີກ ກໍ ເບິ່ງຊື່ໆເນາະ ໂດຍ ແບບເອົາແບບໃຫ້ເບິ່ງຊື່ໆ ເຮົາກໍມັກຄືກັນແຫຼະແບບນັ້ນນະ ເພາະວ່ານ້ຳມັນໄຫຼຕະຫຼອດ ພີ່ນ້ອງເອີຍ ຄັນວ່າ ໂດຍ ມີບ່ອນຫຼິ້ນ ເຮົາສຽບສາຍຢາງປຸບໃສ່ແລ້ວ ມັນກໍມາ ແລ້ວກໍໄຫຼມານີ້ ເພິ່ນເວົ້ານະລຸງ ມັນບ່ອນນີ້ມັນອ້ອມໂພດເນາະ ມັນແຄບໂພດຢູ່ນີ້ນະ ແມ່ນຢູ່ດອກ ມັນແຄບ ມັນບໍ່ມີບ່ອນຫຼິ້ນ ມັນຊິແຄບໂພດ ໂດຍ ຕົວນີ້ອັດເລີຍບໍ່? ອັນນີ້ບໍ່ ອັດເລີຍບໍ່? ອັດນະ ຄັນ ຄັນແລ້ວກໍມີແຕ່ເຮົາເຮັດບ່ອນລະບາຍ ໂດຍ ລະບາຍນ້ຳເນາະ ໂດຍ ເຂົ້າມາໃສ່ກົບໄດ້ ໂດຍ ເປັນນ້ຳຖິ້ມໄດ້ ແມ່ນ ເວົ້າງ່າຍວ່ານີ້ນະ ພໍ່ໄກ່ ຄືຂ້ອຍນະ ເປັນນ້ຳມາໃສ່ກົບກໍໄດ້ ໂດຍ ເອົາທໍ່ໃສ່ໃຫ້ນ້ຳລົ້ນໄປພຸ້ນ ແມ່ນ ບ່ອນລະບາຍຖິ້ມມັນນ້ຳຕົວນີ້ ນ້ຳກົບມີບ່ອນລະບາຍຖິ້ມອີກ ໂດຍ ແມ່ນ ດຽວຊິບອກໃຫ້ເພິ່ນລອງອອກແບບໃຫ້ດອກ ແບບມື້ທີ່ໃກ້ຊິແລ້ວພຸ້ນແຫຼະ ຊິໃຫ້ເພິ່ນ ອັນນີ້ ເພາະວ່າຕົວນັ້ນນະ ໃຫ້ນ້ຳລົ້ນລົງໄປໃສ່ພຸ້ນແດ່ ໃຫ້ນ້ຳລົ້ນພຸ້ນ ໃຫ້ມັນໄຫຼລົງ ອອກພຸ້ນເລີຍ ອອກບໍ່ອກົບພຸ້ນເລີຍ ແຕ່ວ່າໃຫ້ອອກທໍ່ທາງນີ້ແດ່ ທາງ ໄປໄລ່ໄປໃສ່ກົບພຸ້ນແດ່ ເຮົາສຳລັບເຮົາລ້າງ ໂດຍ ແມ່ນ ໂດຍ ທາງນີ້ຫັ້ນ ໃສ່ໃຫ້ໄລ່ ໄລ່ໃສ່ກົບ ໃສ່ກົບ ໂດຍ ໃຫ້ມັນເຫຼືອຕົວນີ້ມັນ ແມ່ນ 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 ເປື້ອນແຮງ ແມ່ນ ເຮົາກໍລ້າງ ໂດຍ ມັນເປື້ອນແຮງເຮົາກໍລ້າງ ເຮົາກໍອັດປິດ ໂດຍ ແມ່ນ ໂຕນີ້ ໂຕທາງນັ້ນນະ ໃສ່ຕ່ຳແດ່ ໃສ່ຕ່ຳໂຕນັອດໂຕ ແມ່ນ ນັອດໂຕເປັນກຽວຫັ້ນ ໂດຍ ເພື່ອວ່າເຮົາເກັບປາເກັບຫຍັງແລ້ວເຮົາກໍລ້າງ ເຫັນນະ ລ້າງບໍ່ ໃນກໍເລີຍນີ້ ເຮົາເອົາທຳຖານນີ້ເຮົາ ຈັບເລີຍ ແມ່ນ ແມ່ນ ໂອເຄຢູ່ແລ້ວ ໂດຍ ໃຫ້ລາວກໍເລີຍນີ້ ລ່ວງໃຫ້ມັນ ແມ່ນ ແມ່ນ ກໍໃຫ້ເພິ່ນກໍ່ເລີຍໂຕນີ້ນະ ໂຕນີ້ນີ້ມີແຕ່ວ່າເອົາໂຕນີ້ມັນແລ້ວກ່ອນນະ ໂຕນັ້ນໂຕຕົກແຕ່ງນີ້ ຈັ່ງເວົ້າກັນອີກໃໝ່ເທື່ອໜຶ່ງເນາະ ຊະເນາະ ເອົາໂຕນີ້ນີ້ຄື ໂດຍ ເອົາໂຕນີ້ມັນແລ້ວກ່ອນ ຄ່ອຍໆ ໂດຍ ເອົາໄອເດຍເຂົ້າມາເຮັດໃຫ້ເບິ່ງ ໂດຍ ໂດຍ ມັນເປັນແນວໃດ ໂດຍ ໄອເດຍລາວດີຢູ່ພີ່ນ້ອງເອີຍ ໂອເຄຢູ່ ຊ່າງລາວ ລາວເຫັນແລ້ວ ບ່ອນເຂົາອ້າງເຂົາວັດຕິດເຮືອນເພິ່ນເດ້ ໂອ້ ຕິດເລີຍກັບເຮືອນເພິ່ນນະ ຕິດ ຄັກຄືກັນ ຢູ່ສະຫວັນນີ້ທຸກຊ່ອງເລີຍ ໂດຍ ຕິດຢູ່ນີ້ເດີ ເຮືອນເຂົາກັບອ່າງປາຢູ່ໃນວັດເດີ ລາວໃຫ້ ໂອເຄ ມີແຕ່ງານໃຫຍ່ໆ ມາກ່ອນຄັບ ຢູ່ສະຫວັນ ໂອເຄ ຊັ້ນເອົາ ມີແຕ່ວ່າເອົາສະບາຍດີເດີ ຊະເດີ ເອົາສະບາຍດີເດີເຈົ້າເດີ ໂດຍ ມີແຕ່ວ່າໃຫ້ອ້າຍເພິ່ນເອົາໂຕນີ້ແລ້ວກ່ອນພີ່ນ້ອງເອີຍ ເອົາໂຕນັ້ນຈັ່ງວ່າກັນນຳຫຼັງ ອັນດຽວລຸງຊິມາຊ່ອຍລາວອອກແບບນຳກັນ ບໍ່ໃຊ່ບັນຫາເນາະພີ່ນ້ອງເນາະ. ເອົາ ສຳລັບຄລິບນີ້ກະຂໍອະນຸຍາດຈົບຄລິບກ່ອນພີ່ນ້ອງເອີຍ. ວ່ານີ້ໄດ້ກໍໄດ້ ອໍ ເບີກເງິນບໍ່? ໂດຍ ໂດຍ ໂອເຄ ໂອເຄເນາະ 500,000 ເນາະ ໂດຍ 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 ໄດ້ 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 ບໍ່ໃຊ່ບັນຫາໂຕນັ້ນ ວ່າແຕ່ເຮັດງານໃຫ້ເຮົາດີແຫຼະ ມັນບໍ່ມີບັນຫາເລື່ອງ ເລື່ອງງານບໍ່ໄດ້ປະ ໂດຍ ເລື່ອງງານນີ້ ແລ້ວເຮົາເຮັດດີນີ້ລະບໍ່ຍາກ ແບບວ່າຄືລຸງກໍບໍ່ຍາກນະ ແບບເຮົາບໍ່ຄາດບໍ່ເຂີນ ວຽກລຸງນະໃຫ້ມັນແລ້ວ ບໍ່ຍາກເລື່ອງເບີກ ວ່າໄປຊໍກັນລະບໍ່ແລ້ວຈັກເທື່ອ ໂດຍ ຊໍກັນລະບໍ່ມ່ວນ ມີແຕ່ວ່າເຮັດນຳກັນແຫຼະ ມີແຕ່ມີຫຍັງໄດ້ຄຸຍກັນນີ້ນະ ອອກແບບຊ່ວຍກັນໜຶ່ງ ເຮົາກໍບໍ່ຍາກດອກນະ. ເອົາ ມາເບີກ ຢູ່ກັນສອງຄົນ 500,000 ມັນບໍ່ນີ້ ເອົາຄົນລະຫົກ ເອົາໄປ 600,000 ຄົນລະ 300,000 ໂລດ ອ່ະ 600,000 ເລີຍ ຄູ ຢ່າລືມ ໂດຍ ໂອເຄ 600,000 ນະເດີ ກໍຍັງເຫຼືອຢູ່ ຕາມນັ້ນ ເຮົາຈຳໄດ້ຢູ່ວ່າຊິມາເບີກບໍ່ເທົ່າໃດ ກໍຄັນວ່ານັ້ນກໍມີແຕ່ວ່າເຮົາຫັກອອກໄປ ຈົດໄວ້ ດຽວຮອດມື້ຈ່າຍເງິນຈ່າຍທອງກໍຈັ່ງວ່າກັນອີກເທື່ອໜຶ່ງເນາະ. ໂດຍ ໂອເຄ ຂອບໃຈ ຂອບໃຈ ຂອບໃຈຄືກັນ ໂດຍ ໂດຍ ຮະ ໃສ່ພໍ່ໄກ່ເຈົ້າ ໝູເຈົ້າ ເອົາເອງ ໂດຍ ພີ່ນ້ອງເນາະ ຄລິບນີ້ຂໍອະນຸຍາດຈົບຄລິບໄປເດີ ພີ່ນ້ອງເດີ. ໂດຍ ໄປແລ້ວພີ່ນ້ອງເນາະ ບາຍບາຍ ສະບາຍດີເດີ.